ອ້າວ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາຢູ່ທາງອິນດຽນາຕອນເຊົ້າ ຊິພາພີ່ພານ້ອງເຮົາໄປເບິ່ງບັນຍາກາດສະນຸລົງເນາະ. ອັນເດ ຢູ່ເມືອງອິນດຽນາເນາະ, ລັດອິນດຽນານີ້ແຫຼະ. ໂອ້ ສະໂນຕົກ ຖືວ່າໃນຮອບປີເນາະ ຄັ້ງແລກ ຄັ້ງທຳອິດເລີຍ ໃນ 12 ເດືອນ ຄົບ 12 ເດືອນນີ້ນະ. ຖືວ່າມື້ນີ້ເປັນມື້ແລກແຫກໝານລະດູການຂອງສະໂນເຂົ້າມາ ຈັ່ງວ່າມີໂອກາດມາຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງ. ນີ້ແມ່ນບັນຍາກາດເດ້ ບັນຍາກາດສະໂນຕົກ. ຜູ້ໃດບໍ່ເຄີຍເຫັນເນາະ ກໍເບິ່ງໃນວິດີໂອນີ້ຊະ. ເດ້ ຍ່າງ ມັນກໍປິວແບ່ງໆ ເບິ່ງຈັ່ງໜຶ່ງກໍຂາວໆ ຄືນຸ່ນຄືຫຍັງນີ້ແຫຼະ. ເປັນຂາວໆ ແຕ່ວ່າຕົກລົງພື້ນມັນເປື່ອຍເດ້ລະ. ໂອ້ ຕົກຫຼາຍສົມຄວນເດ້ ເບິ່ງຕິ. ໂອ້ ຕອນຕົກນີ້ຊິບໍ່ໜາວປານໃດ ເປັນອຸ່ນໆ ສ່ຳໃດສ່ຳໜຶ່ງເນາະ. ບັດພໍມັນຕົກແລ້ວນີ້ ໂອ້ຍ ບໍ່ໃຫ້ເວົ້າແລ້ວ ເຢັນ ເຢັນແຮງ ນີ້ເດ້. ໂອ້ ເອົາ ເຫັນວິດີໂອນີ້ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຄົນລາວເຮົາມາຢູ່ໃນອາເມລິກາ ຖືວ່ານີ້ກໍແມ່ນເດືອນ 11 ເດືອນ 11 ແລ້ວ ຊ່ວງສະໂນລົງເດ້ 11 12 ເດືອນ 1 ເດືອນ 2 ນີ້ແມ່ນແລ້ວ. ໃນຊ່ວງສອງສາມເດືອນ ແມ່ນຊ່ວງເທດສະການຂອງສະໂນລົງ. ເອົາ ພໍ່ແມ່ພີ່ນ້ອງເຮົາ ຜູ້ໃດບໍ່ໄດ້ເບິ່ງເນາະ ບໍ່ເຄີຍເຫັນ ກໍເບິ່ງວິດີໂອນີ້ ອັດຊ່ອງຢູທູບລົງໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ ບໍ່ວ່າຈະເປັນຄົນລາວ ຄົນໄທ ຫຼືວ່າຢູ່ໃນອາເມລິກາເຮົາເອງກໍດີເນາະ. ຫຼາຍໆລັດກໍຕົກພ້ອມກັນ ຢູ່ທາງອິນດຽນາ ໂຄລັມບັສ ໂອໄຮໂອເຮົານີ້ ແບບດຽວກັນເນາະ ກໍຊິລົງຄືກັນແຫຼະ. ເດ້ ບັນຍາກາດ ຈະມີລົມຢູ່ໜ້ອຍໜຶ່ງ ເຮັດໃຫ້ອາກາດເຢັນ. ໄປອີກແບບໜຶ່ງນະ ຊ່ວງຮ້ອນກໍອີກແບບໜຶ່ງເດ້. ຊ່ວງສະໂນລົງນີ້ກໍອີກແບບໜຶ່ງ. ເບິ່ງຕິພຸ້ນ ຂາວອຸ່ນພູນຢູ່ ນຳຂີ້ດິນຂີ້ດອນ. ປາ ຄັກໆໆ ບັນຍາກາດ ພໍ່ແມ່ພີ່ນ້ອງເຮົາເບິ່ງນຳກັນເບິ່ງ. ອ້າວ ຄົນລາວເຮົາມາຊ່ວງມາເຮັດວຽກເຮັດງານເນາະ ຍາມຮ້ອນກໍອີກແບບໜຶ່ງ ຍາມໜາວກໍອີກແບບໜຶ່ງ ຍາມສະໂນກໍອີກແບບໜຶ່ງ. ຈັ່ງວ່າມາເຮັດວຽກເຮັດງານຕາມວິຖີຊີວິດແຫຼະເນາະ ໃຊ້ຢູ່ບ້ານເຂົາ ໄປຕາມໜ້າທີ່ເພິ່ນວ່າ. ພໍ່ແມ່ພີ່ນ້ອງເຮົາເບິ່ງນຳກັນ. ໂອ້ ຄັກໆໆໆ ເອົາ ຊິສ່ຳຫັ້ນເດີບາດນີ້. ໂອກາດໜ້າພໍ້ກັນໃໝ່ ມີເວລາຊິມາຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນໄດ້ຫຼາຍ ໄດ້ຫຼາຍຄລິບ ໄດ້ຫຼາຍວິດີໂອເນາະ. ຝາກກົດຕິດຕາມໃຫ້ນຳເດີ. ເອົາ ບາຍບາຍ ບາຍບາຍ.